ປະທຸມພອນ ລະນຶກບັນດາວັນສຳຄັນທາງປະຫວັດສາດ ພ້ອມເຊື່ອມຊຶມມະຕິຂອງລັດຖະບານສະໄໝສາມັນ. ວັນທີ 8 ກໍລະກົດ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີປາຖະກະຖາ ແລະ ເຊື່ອມຊຶມເອກະສານສຳຄັນ ເນື່ອງໃນໂອກາດລະນຶກວັນສຳຄັນຂອງຊາດ, ຂອງພັກ ແລະ ຂອງສາກົນ ເພື່ອຫວນຄືນມູນເຊື້ອອັນດີງາມ, ສືບທອດອຸດົມການປະຕິວັດ ແລະ ປຸກລະດົມຈິດໃຈແຫ່ງຄວາມຮັກຊາດ ແລະ ຄວາມສາມັກຄີ. ພິທີໃນຄັ້ງນີ້ໄດ້ຮັບກຽດຈາກສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນ ເປັນປະທານພິທີ. ພ້ອມນີ້ຍັງມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການກອງບັນຊາການ ປກສ ບກສ, ຄະນະກຳມະການປົກຄອງຫ້າຕາແສງ, ສະມາຊິກພັກ ແລະ ພະນັກງານລັດຖະກອນ ເຂົ້າຮ່ວມທັງໝົດ 173 ສະຫາຍ, ຍິງ 71 ສະຫາຍ. ພິທີປາຖະກະຖາ ແລະ ເຊື່ອມຊຶມໃນຄັ້ງນີ້ປະກອບດ້ວຍສອງວາລະ ຄື ໜຶ່ງ ຮັບຟັງເອກະສານລະນຶກຄ້າຍວັນເກີດທ່ານ ກາກ ມາກ ຄົບຮອບ 208 ປີ ຜູ້ວາງຮາກຖານທິດສະດີມາກເລນິນ ແລະ ຂະບວນການປະຕິວັດຂອງຊົນຊັ້ນກຳມະກອນ. ສອງ ວັນໄຊຊະນະໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີສອງ ຄົບຮອບ 81 ປີ ເຊິ່ງເປັນໄຊຊະນະອັນຍິ່ງໃຫຍ່ໃນການປາບປາມລັດທິຟາຊິດ ແລະ ປົກປ້ອງສັນຕິພາບຂອງໂລກ. ລະນຶກວັນໄຊຊະນະດຽນວຽນຟູ ຄົບຮອບ 72 ປີ ໄຊຊະນະອັນສຳຄັນຂອງປະຊາຊົນຫວຽດນາມໃນການຕໍ່ສູ້ປົດປ່ອຍຊາດ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມພິທີຍັງໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມຂອງລັດຖະບານສະໄໝສາມັນ ປະຈຳເດືອນພຶດສະພາ ສະບັບເລກທີ 08 ລບ ລົງວັນທີ 29 ພຶດສະພາ ປີ 2026 ເພື່ອໃຫ້ບັນດາພະນັກງານ ແລະ ສະມາຊິກພັກໄດ້ກຳແໜ້ນ ແລະ ນຳໄປຈັດຕັ້ງປະຕິບັດໃຫ້ເກີດຜົນສຳເລັດ. ການຈັດພິທີໃນຄັ້ງນີ້ມີຄວາມໝາຍຄວາມສຳຄັນຕໍ່ການສຶກສາອົບຮົມອຸດົມການປະຕິວັດ, ສ້າງຈິດສຳນຶກຮັກຊາດ, ສືບທອດມູນເຊື້ອອັນດີງາມຂອງພັກ ແລະ ປະຊາຊົນ, ພ້ອມທັງສ້າງຄວາມສາມັກຄີ ແລະ ຄວາມຮັບຜິດຊອບຕໍ່ພາລະກິດປະຕິວັດ ເພື່ອພັດທະນາເມືອງປະທຸມພອນໃຫ້ຈະເລີນກ້າວໜ້າ ແລະ ຍືນຍົງ. ຜ່ານມາພວກເຮົາບໍ່ທັນເຄີຍ